ກົດໝາຍໃນການດຳເນີນຄະດີ. ພິທີສົ້ມໃຫຍ່ໃນຄັ້ງທີສອງ ປະສານທຸກຂະບວນເດີນສວນສະໜາມ ເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຈັດຂຶ້ນໃນວັນທີ 21 ພະຈິກ 2025 ທີ່ສະໜາມຫຼວງນະຄອນຫຼວງວຽງຈັນ ໂດຍມີສະຫາຍ ທອງລຸນ ສີສຸລິດ ປະທານປະເທດ, ມີຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນສູນກາງ, ບັນດາການນຳພັກ, ລັດ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ການຊ້ອມໃຫຍ່ເດີນສວນສະໜາມໃນຄັ້ງນີ້ ເພື່ອສືບຕໍ່ກວດກາຄວາມພ້ອມຮອບດ້ານ ກໍຄືຄວາມເປັນລະບຽບຮຽບຮ້ອຍຂອງທຸກກ້ອນກຳລັງທີ່ຈະເດີນສວນສະໜາມໃນມື້ວັນຊາດທີ 2 ທັນວາ ໃຫ້ມີຄວາມພ້ອມຮອບດ້ານ ເພື່ອເຮັດໃຫ້ງານສະເຫຼີມສະຫຼອງວັນຊາດທີ 2 ທັນວາທີ່ຈະມາເຖິງໃນມໍ່ໆນີ້ ດຳເນີນໄປຢ່າງໂລ່ງລ່ຽນ, ເປັນລະບຽບຮຽບຮ້ອຍ, ສວຍງາມ ແລະ ສຳເລັດຕາມຄາດໝາຍທີ່ວາງໄວ້, ເພື່ອເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີຜ່ານມາ ໃຫ້ແຂກພາຍໃນ ແລະ ຕ່າງປະເທດໄດ້ຮັບຮູ້ຢ່າງທົ່ວເຖິງ ແລະ ສົມກຽດ. ໂອກາດນີ້ ສະຫາຍ ທອງລຸນ ສີສຸລິດ ປະທານປະເທດ ໄດ້ສະແດງຄວາມຊົມເຊີຍຕໍ່ບັນດາກ້ອນກຳລັງທີ່ໄດ້ສຸມທຸກຄວາມພະຍາຍາມເອົາໃຈໃສ່ໃນການຝຶກຊ້ອມ, ເຊິ່ງເຫັນໄດ້ວ່າມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ, ພ້ອມທັງເນັ້ນໃຫ້ແຕ່ລະກ້ອນກຳລັງສືບຕໍ່ຝຶກຊ້ອມເດີນສວນສະໜາມຕື່ມອີກ ເພື່ອໃຫ້ມີຄວາມພ້ອມ, ມີຄວາມເປັນລະບຽບຮຽບຮ້ອຍຂຶ້ນກວ່າເກົ່າ, ໂດຍສະເພາະດ້ານເຕັກນິກໃນການເດີນສວນສະໜາມ, ເຊິ່ງເຫັນວ່າຮູບແຖວຍັງບໍ່ເປັນລະບຽບ, ຈັງຫວະການເດີນ, ໄລຍະຫ່າງ ແລະ ອື່ນໆ ໃຫ້ສືບຕໍ່ຝຶກຊ້ອມຕື່ມອີກ. ການຊ້ອມໃຫຍ່ເດີນສວນສະໜາມດັ່ງກ່າວ ປະກອບມີກ້ອນກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ທັງໝົດ 25 ກ້ອນກຳລັງ, ກ້ອນກຳລັງປ້ອງກັນຊາດ 19 ກ້ອນກຳລັງ, ປ້ອງກັນຄວາມສະຫງົບ ຫົກກ້ອນກຳລັງ ແລະ ກ້ອນກຳລັງຈາກບັນດາກະຊວງ, ອົງການ ແລະ ມວນຊົນເຂົ້າຮ່ວມຈຳນວນຫຼາຍກ້ອນກຳລັງ. ການຊ້ອມໃຫຍ່ເດີນສວນສະໜາມເພື່ອສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ຍັງໄດ້ສືບຕໍ່ຝຶກຊ້ອມໃຫຍ່ຕື່ມອີກໃນວັນທີ 28 ພະຈິກ 2025. ທັງນີ້ກໍເພື່ອແນໃສ່ເຮັດໃຫ້ກ້ອນກຳລັງຕ່າງໆ ໃຫ້ມີຄວາມເປັນເອກະພາບ ແລະ ຄວາມເປັນລະບຽບຮຽບຮ້ອຍ, ຮັບປະກັນບໍ່ໃຫ້ມີຄວາມຜິດພາດໃນມື້ສະແດງຕົວຈິງໃນວັນທີ 2 ທັນວາ 2025.